ປຽບທຽບແລ້ວກະອັນດຽວກັນເດ້ພີ່ນ້ອງ. ນາວສີບໍ່? ໜ້າຈະແມ່ນອັນດຽວກັນເລີຍ. ບໍ່ໃຫ້ບໍ່ລານ້ອຍວ່າມັກ ຄິດວ່າອັນນັ້ນເປັນໝາກນາວ ບໍ່ແມ່ນໝາກສີດາ ແຕ່ອັນນີ້ໝາກນາວເນາະ ໝາກນາວລອຍອັນນີ້. ແຊບແລ້ວບໍ່? ແຊບແລ້ວ. ວັບເຂົ້າໄປປັບ ໝາກສິບ. ອ້າຍດາດວ່າມັກໜ້ອຍດຽວ. ນີ້ພີ່ນ້ອງ ບ້ານພີ່ນ້ອງເອີ້ນຫຍັງບໍ່ຮູ້ ການຈຳເປັນນັ້ນນະ ມັນຊິຈຳເປັນ. ບ້ານພີ່ນ້ອງເອີ້ນໝາກຫຍັງບໍ່ຮູ້ ແຕ່ວ່າບ່າວລາເອີ້ນນັ້ນ ບ່າວລານ້ອຍເອີ້ນໝາກລິນໄມ້ເດີ. ລອງກິນກັບຕຳບັກຫຸ່ງລອງເບິ່ງ. ປາໄກ່ ປາປີ້ງກະມຸຍ. ນີ້ ມາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກໝ່ອງທຸກບ່ອນເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າທຸກຄົນ. ມື້ນີ້ບ່າວຫຼ້ານ້ອຍມາຫາສອງແມ່ລູກເນາະ ແຕ່ວ່າມາຈອດລົດຂ້າງທາງ ເຫັນນ້ອງແນນນາເພິ່ນມາແຕ່ໂຮງຮຽນພໍດີພີ່ນ້ອງ. ນີ້ ນີ້ພີ່ນ້ອງ ສະບາຍດີເດີນ້ອງແນນນາ. ປ້າ ໃສ່ຊຸດນັກຮຽນຄືມາງາມແທ້ບັດນີ້. ຕ້ອງຮຽນວິຊາຫຍັງແດ່ບັດນີ້ຮະ? ວິຊາພາສາລາວ. ໂອ້ໂຫ ເພິ່ນຄືຊິເມື່ອຍພີ່ນ້ອງ ເພິ່ນຍ່າງແບບວ່າໂຕກໍໝົດບັງເລີຍນະ ໝົດແຮງເລີຍບັດນີ້. ຮຽນວິຊາດຽວນະຮະ? ໂອ້ ເພິ່ນຮຽນວິຊາດຽວພີ່ນ້ອງ. ແລ້ວຈັກໜ້ອຍເຮົາຈັ່ງຊິເຂົ້າໄປຫາແມ່ເພິ່ນ ແລ້ວກະອັບເດດເຮືອນເພິ່ນເນາະພີ່ນ້ອງເນາະ. ຈັກໜ້ອຍເຮົາຈັ່ງເຂົ້າໄປພີ່ນ້ອງ ໄປ ເຂົ້າໄປກັນເລີຍພີ່ນ້ອງ. ໂອເຄພີ່ນ້ອງ ຫຼັງຈາກທີ່ເຮົາໄດ້ຍ່າງຕາມນ້ອງແນນນາມາເມື່ອກີ້ເນາະ ບໍ່ທັນພີ່ນ້ອງເອີຍ ຍ່າງໄວໂພດນ້ອງແນນນາ. ເຮົາກໍໄດ້ເຂົ້າມາໃນບ້ານເພິ່ນຕໍ່ພີ່ນ້ອງ ພາພີ່ນ້ອງມາອັບເດດເຮືອນຂອງເພິ່ນຕໍ່ເນາະ. ແລ້ວໄດ້ພີ່ນ້ອງເອີຍ ຂ້າງນີ້ເພິ່ນແອ້ມໄດ໋ ນີ້ ຊິໄດ້ເປັນເຮືອນແບບ 100% ເນາະ. ກໍຍັງບໍ່ຫຼາຍພີ່ນ້ອງນີ້ ຂ້າງນີ້ເພິ່ນແອ້ມເປັນທີ່ລຽບຮ້ອຍເນາະ. ກໍຄືທີ່ເຮົາຂຶ້ນມາເມື່ອວານນີ້ ເພິ່ນຍັງແອ້ມເປັນແບບຊົ່ວຄາວຢູ່ພີ່ນ້ອງ. ກໍຄືອັນນີ້ເນາະ ແຜ່ນທີ່ເພິ່ນແອ້ມເມື່ອວານນີ້ ເພິ່ນບໍ່ທັນກົບເນາະ. ຫຼັງຈາກເຮົາລົງໄປເພິ່ນກະກົບພີ່ນ້ອງນີ້. ຂ້າງນີ້ເພິ່ນແອ້ມເປັນທີ່ຮຽບຮ້ອຍເນາະ. ກໍຍັງແຕ່ວ່າເຮົາຊິຖ້າເບິ່ງວ່າຊິອອກມາແບບໃດເນາະ. ກໍຄືແມ່ເພິ່ນວ່າເພິ່ນຢາກໄດ້ສີຟ້າເດີພີ່ນ້ອງ ເພິ່ນວ່າເພິ່ນມັກສີຟ້າເນາະ. ເຮົາກໍຈັ່ງວ່າຕິດຕາມກັນນຳຫຼັງເນາະ ວ່າເພິ່ນຊິເອົາສີຫຍັງ. ອໍ ສະບາຍດີເດີຊ່າງເດີ ສະບາຍດີຢູ່ລຸ່ມເດີ ສະບາຍດີ. ດຽວເຮົາຈັ່ງຂຶ້ນໄປຫາຊ່າງເພິ່ນຢູ່ເທິງພີ່ນ້ອງ. ອ້າໂທ້ ແລ້ວລະຂ້າງນີ້ພີ່ນ້ອງເອີຍ ບໍ່ໄດ້ເຫິງໜຶ່ງເດ້ພີ່ນ້ອງ. ຄັນນັບມານີ້ກໍປະມານ 10 ວັນເນາະ ນັບມານີ້ກໍປະມານ 10 ວັນ. ຂຶ້ນໄປຫາເພິ່ນຢູ່ເທິງພີ່ນ້ອງໄປ. ອ້າໂທ້ ນີ້ພີ່ນ້ອງ ຂຶ້ນມາຮອດເທິງແລ້ວ. ໂອ້ ຖືວ່າມາມື້ນີ້ຄືຫຼາຍຂຶ້ນເນາະຊ່າງເນາະ. ໂຕ ສະບາຍດີອີກເທື່ອໜຶ່ງເດີຊ່າງເດີ. ໂດຍ ໂດຍ. ໂທ້ ມາເບິ່ງຢູ່ເທິງພີ່ນ້ອງ ຊິເບິ່ງຍາກແທ້ເນາະ. ຊ່າງເພິ່ນກໍກຳລັງຊິຊ່ອຍກັນຕອກຢູ່ພີ່ນ້ອງ. ນອນນີ້ບໍ່ຊ່າງຄືນນີ້? ໂດຍ. ໂອ້ ຊ່າງເພິ່ນກໍນອນນີ້ຄືເກົ່າເນາະ. ນີ້ພີ່ນ້ອງ ປາດໂທ້ ກິ່ນອາຍຂອງເຮືອນໃໝ່ນີ້ ຄືຈັ່ງວ່າມີຄວາມສຸກພີ່ນ້ອງເອີຍ. ໂອເຄພີ່ນ້ອງ ມື້ນີ້ເນາະ ໄດ້ຂ່າວວ່າແມ່ເພິ່ນຊິຕຳບັກຫຸ່ງໃຫ້ຊ່າງກິນເນາະພີ່ນ້ອງ ກໍເລີຍໄດ້ເອົາອັນປາຫຼ້າລົງໄປໃຫ້ເພິ່ນ ຫຼືວ່າປາແດກລົງໄປໃຫ້ເພິ່ນ. ໂອ້ ບ່າວພອນ ສະບາຍດີເດີ. ອ້າວ ບ່າວພອນເຮັດອີ່ຫຍັງຄືຈັບຄົກນັ້ນນະບາດນີ້? ຊິຕຳບັກຫຸ່ງ. ເອົາແລ້ວ ບ່າວພອນຊິຕຳບັກຫຸ່ງບາດນີ້. ເຮົາກໍບໍ່ເຄີຍເຫັນບ່າວພອນຕຳບັກຫຸ່ງຈັກເທື່ອເດ້ພີ່ນ້ອງ. ມາຫາລາວນີ້ຕຳເລື້ອຍໆບໍ່? ອັນ ຂໍອະນຸຍາດເດີ ຄລິບນີ້ເດີ. ໄດ້ ໄດ້. ຕຳໃຫ້ບ່າວຫຼ້າ ແລ້ວກະ FC ເບິ່ງແດ່ເດີ. ໄດ້ ໄດ້. ເນາະ ຫຼັງຈາກເຮົາເບິ່ງກັນຫຼາຍຄົນຫຼາຍຊ່າງ ພີ່ນ້ອງ ຕຳບັກຫຸ່ງ ທັງອາເບີຍ ນ້ອງຕຸ້ຍ ແລ້ວກະບ່າວຫຼ້າເນາະ. ບ່າວຫຼ້າໃສ? ບ່າວຫຼ້ານ້ອຍນີ້ແຫຼະເນາະ ບ່າວຫຼ້ານ້ອຍນີ້ແຫຼະເນາະ. ບ່າວຫຼ້າຕົວນັ້ນເນາະ. ໂດຍ ໂດຍ ຕຳກະລົດຊາດກະແຕກຕ່າງກັນໄປເນາະ. ດຽວມື້ນີ້ເຮົາຊິມາເບິ່ງ ຄ້າຍໆບໍ່? ຊິມາເບິ່ງອັນບ່າວພອນເນາະ ບ່າວພອນສະຕູດິໂອ ເພິ່ນຕຳບັກຫຸ່ງ. ມາຫາລາວນີ້ຕຳເລື້ອຍໆນະ. ຕຳເລື້ອຍໆບໍ່ ມາຫານີ້? ເພາະວ່າຢາກສົ້ມເດ້. ອໍ ຕຳກິນສົ້ມ. ເອົາ ສະບາຍດີເດີແມ່ເດີ. ໂດຍ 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 ໂອ້ ແມ່ເພິ່ນກຳລັງຊິຂູດບັກຫຸ່ງ. ທັກທາຍສະບາຍດີພໍ່ໃຫຍ່. ສະບາຍດີເດີພໍ່ໃຫຍ່ເດີ. ໂດຍ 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 ໂອ້ ສະບາຍດີ. ໂດຍ ໂດຍ ຂອບໃຈຫຼາຍໆ. ໂທ້ ນີ້ບັກຫຸ່ງກັນພີ່ນ້ອງເອີຍ. ກໍຖືວ່າເຮືອນນີ້ກໍຖືວ່າ 60 ເປີເຊັນກໍວ່າໄດ້ເນາະ. ແມ່ນ. ຖືວ່າ 60 ເປີເຊັນກໍວ່າໄດ້. ໄດ້ແລ້ວ. ກໍຖືວ່າແອ້ມແລ້ວ ແລ້ວກໍຊິເປັນຮູບເປັນຮ່າງຂຶ້ນຫຼາຍຂຶ້ນບາດນີ້ເນາະ. ວ້າວ ຍັງບໍ່ທັນໃສ່ຄົບ. ຍັງບໍ່ທັນໃສ່ຄົບບໍ່ພໍ່ໃຫຍ່ນີ້? ຍັງບໍ່ທັນໃສ່ລູກຕິ່ງ. ຍັງບໍ່ທັນໃສ່ລູກຕິ່ງ. ໂອ້ ແມ່ນແລ້ວເນາະນີ້ ຍັງບໍ່ທັນໃສ່ລູກຕິ່ງ. ແມ່ນໆໆ ກໍໃສ່ລູກຕິ່ງນີ້ແຮ່ງຊິງາມກວ່ານີ້ພີ່ນ້ອງ. ວ້າວ ໃສ່ລູກຕິ່ງ. ຖືວ່າບໍ່ເຄີຍເຫັນບ່າວພອນເພິ່ນຕຳບັກຫຸ່ງຈັກເທື່ອເດ້ພີ່ນ້ອງເອີຍ ແລ້ວກໍບໍ່ເຄີຍຊີມຝີມືເພິ່ນຈັກເທື່ອເນາະ. ຄືຢູ່ໃດລະ ບ່າວພອນເປີດຮ້ານຕຳບັກຫຸ່ງມາຈັກອັນຕັ້ງແຕ່ກ່ອນ? ບໍ່ ບໍ່ ວ່າແຕ່ຄືຢູ່ໃດເພິ່ນຕຳພີ່ນ້ອງເອີຍ ແບບວ່າສູດດຽວກັບນ້ອງອາເບີຍເລີຍ ເພິ່ນຢືນຕຳ. ແມ່ນ. ບ່າວພອນບໍ່ມັກເຜັດເນາະ. ກໍຖືວ່າມັກຫັ້ນແຫຼະ. ມັກບໍ່? ບໍ່ເຜັດໄດ້. ບໍ່ເຜັດເນາະ ຫຼືວ່າເຜັດບໍ່ ໝາກພິກອັນນີ້ ລອງເບິ່ງ. ເຜັດມັນມີຝຸ່ນພີ່ນ້ອງເອີຍ. ອັນ ບ່າວພອນຕຳແລ້ວ ແລ້ວກໍເອົາໃສ່ຖົງໃຫ້ແດ່ເດີ. ບໍ່ກິນບໍ່? ຂ້ອຍຊິໄປຝາກ FC. ຫຍອກ ຫຍອກ ພີ່ນ້ອງ ຫຍອກ. ໂອ້ ບໍ່ ຢາກໃຫ້ FC ໄດ້ກິນນັ້ນ ຝີມືບ່າວພອນນຳເດ້. ມັນຫັກ ເບິ່ງໃຫ້ເພິ່ນຂູດໄປເລື້ອຍໆ ເລື້ອຍໆ. ໝາກຫຸ່ງນີ້ກະຄືຈັ່ງວ່າຂຽວຢູ່ໄດ໋ພີ່ນ້ອງເອີຍ ຕຳຂຽວໆ ມັນຈັ່ງແຊບເນາະ. ມັນມີລົດຊາດຫຼາຍຢ່າງ ແບບອັນປະສົມປະສານກັນໄປຫຼາຍຢ່າງພີ່ນ້ອງເອີຍ. ໝາກຫຸ່ງຂຽວຂອງໂຮງການ. ໂດຍ ໂດຍ ໝາກຫຸ່ງ ໝາກຫຸ່ງຂຽວ ໝາກຫຸ່ງແຖວບ້ານນີ້ ໝາກຫຸ່ງຂຽວເນາະ. ໂດຍ. ທຸກອຸປະກອນ ອຸປະກອນພີ່ນ້ອງ ອຸປະກອນ ເປັນຕາແຊບບໍ່? ເຊົ້ານີ້ ເຊົ້ານີ້. ດອກອີຫຍັງອັນນີ້? ດອກແຄ. ດອກແຄ ໂອ້ ດອກແຄແຕ່ເກົ່າຄືວ່າສີຂາວ. ມີສີແຫຼ ມີສີແຫຼກໍມີເນາະ. ເຮົາລືມເບິ່ງອັນເພິ່ນໃສ່ສູດ ພີ່ນ້ອງເອີຍ ລືມເບິ່ງສູດຂອງອັນບ່າວພອນເນາະ. ເກືອເພິ່ນນະ ໃສ່ເກືອ. ນີ້ບໍ່? ອໍ ກໍໄດ້. ເຂົ້າຂົ້ວ ບໍ່ແມ່ນ ໄມ່ໃສ່ນ້ຳຕານເດ້. ນ້ຳຕານຢູ່ເທິງ. ເທິງນີ້ນ້ຳຕານ. ມາຄົບມື້ນີ້ກໍໄດ້ພີ່ນ້ອງເອີຍ ຄົບທີມງານເລີຍມື້ນີ້ກໍໄດ້. ຄລິບນີ້ກໍມາເບິ່ງບ່າວພອນເຮັດອັນນັ້ນເນາະ ມາເບິ່ງບ່າວພອນຕຳໝາກຫຸ່ງຢ່າງດຽວຄລິບນີ້. ໝາກຫຸ່ງນີ້ຫຼາຍແລ້ວ ເອົາມາ ມາ. ບໍ່ເຜັດບໍ່? ໜ້າຕາກໍໄດ້ຢູ່ເດ້ລະ. ຕຳໝາກຫຸ່ງເປັນອີ່ຫຍັງທີ່ມັກບໍ່ພໍນະ? ມັກບໍ່? ມັນໄດ້ລົດຊາດຫຼາຍຢ່າງບໍ່ ຫຼືແນວໃດ? ກະຍິ່ງມີໝາກກະຖິນ ເນາະ. ໝາກຖິນນີ້ມັກແບບອ່ອນຫຼືແບບແກ່? ໝາກອ່ອນ. ໝາກຖິນນີ້ໝາກອ່ອນເນາະ. ໝາກພ້າວເດ້ ໝາກອ່ອນຫຼືໝາກແກ່? ອ່ອນ. ໝາກອ່ອນຄືກັນ. ໂອ້ ໂອ້ ບາງຄົນກໍມັກແກ່ເດ້ພີ່ນ້ອງ ໝາກພ້າວນີ້ ແຮງແກ່ແຮງມັນເຂົາວ່າເນາະ. ກໍແລ້ວແຕ່ຕາມສະໄຕໃຜມັນເນາະ. ໃສ່ເລີຍເດີ. ໂອ້ ສູດຂອງເພິ່ນກໍຄືນ້ຳຕານ ແລ້ວກໍແປ້ງນົວເນາະ ໃສ່ກ່ອນເນາະພີ່ນ້ອງ. ເດ້ ນ້ອງແນນນາເອົາໝາກຫຸ່ງ. ໂອ້ ນ້ອງແນນນາເອົາໝາກຫຸ່ງມາເພີ່ມບໍ່ນະ? ໂດຍ. ເມື່ອກີ້ນີ້ຍ່າງໄວໆ ຍ່າງກໍບໍ່ທັນເມື່ອກີ້ນີ້. ເອົາໃສ່ອັນນັ້ນແຫຼະ ນ້ຳຕານ ແລ້ວກໍນ້ຳປາເນາະ. ໃສ່ນ້ຳປາແລ້ວບໍ່? ໃສ່ນ້ຳປາເປັນທີ່ຮຽບຮ້ອຍ. ນ້ຳບໍ່ມີເນາະແມ່. ເອົ້າ ອັນນີ້ບໍ່ແມ່ນໝາກນາວບໍ່ນີ້? ເອົາແລ້ວ ອັນນີ້ບໍ່ແມ່ນໝາກນາວພີ່ນ້ອງ. ບໍ່ລານ້ອຍຄິດວ່າໝາກນາວ ບໍ່ແມ່ນ ຊັ້ນແນມມາແຕ່ໄກຢູ່. ມື້ນີ້ບ່າວພອນແບບໂຊຝີມືເຕັມທີ່ເລີຍມື້ນີ້. ບໍ່ເຂົ້າ ເຂົ້າເນາະ. ດຽວເຮົາຈັ່ງມາເບິ່ງກັນຕໍ່ພີ່ນ້ອງ. ພີ່ນ້ອງນີ້ ຊຸບເປີແມນມານັ່ງເຝົ້າ. ໝາກອີ່ຫຍັງກິນນະ? ກິນໝາກອີ່ຫຍັງນະ? ຮະ? ຫຍ້າໃຫຍ່. ໂອ້ ໝາກຫຍ້າໃຫຍ່ເນາະ ພີ່ນ້ອງນີ້ເນາະ. ອັນນີ້ນ້ອງແນນນາ ຄືຍ່າງໄວແທ້ເມື່ອກີ້? ເມື່ອຍ. ເມື່ອຍ. ໂດຍ. ປາດໂທ້ ຮຽນວິຊາດຽວບໍ່? ອັນຖາມຕໍ່ໜ່ອຍ. ໂດຍ. ມື້ນີ້ຮຽນວິຊາດຽວ? ໂດຍ. ອາຈານອີ່ຫຍັງສອນມື້ນີ້? ອາຈານ ອາຈານອີ່ຫຍັງສອນມື້ນີ້? ອາຈານແກ້ວ. ອາຈານແກ້ວ. ໂອ້ ເພິ່ນສອນວິຊາພາສາລາວເນາະ. ໂດຍ. ຮຽນບົດທີເທົ່າໃດ? ຮອດບົດທີເທົ່າໃດແລ້ວ? ບົດທີ 2. ຮອດບົດທີ 2. ໂດຍ. ປາດ ພີ່ນ້ອງເອີຍ ເກັ່ງອີ່ຫຼີເນາະ ຮຽນຮອດບົດທີ 2 ແລ້ວເນາະ. ຊິຂູດໄປຕຳຕໍ່ບໍ່ນະ? ໂດຍ. ເອົາມົດອີ່ແສງໄຕ ຈັກໜ້ອຍມົດຕອດ ປັບໝາກສິບແລ້ວກັນມົດຕອດ ແມ່ນບໍ່? ໂດຍ. ແຊບບໍ່? ແຊບເນາະ. ໄດ້ມາໃສໝາກສີດາ ໄດ້ມາໃສ? ຮະ? ໄດ້ມາໃສໝາກສີດາ? ໂອ້ ບໍ່ເຂົ້າໃຈເລີຍພີ່ນ້ອງເອີຍ. ປາກບໍ່ເປັນ. ປາກ ຍັງປາກບໍ່ເປັນບໍ່? ໂດຍ. ຕັກແລ້ວບໍ່ນ້ຳມື້ນີ້? ຕັກ. ໃຜເປັນຄົນຕັກນ້ຳມື້ນີ້? ຕັກແຕ່ເຊົ້າ. ຕັກແຕ່ເຊົ້າເລີຍ? ໂດຍ. ຕັກແລ້ວກໍໄປໂຮງຮຽນບໍ່? ໂດຍ. ເຂົ້າທ່ຽງນີ້ກິນຫຼືຍັງ ເຂົ້າທ່ຽງ? ຍັງ. ຍັງທັນກິນ ຊິຕຳບັກຫຸ່ງນີ້ບໍ່ກິນ? ໂດຍ. ບໍ່ ໂອ້ ໄປພີ່ນ້ອງ ເຂົ້າໄປເບິ່ງທາງໃນຕໍ່ພີ່ນ້ອງ ເຂົ້າມາອັບເດດທາງໃນຕໍ່ເນາະ. ມື້ນີ້ກະເປັນເມນູຕຳບັກຫຸ່ງພີ່ນ້ອງ ຕຳບັກຫຸ່ງໃນລະດູຝົນນີ້ກະແຊບເດ້ພີ່ນ້ອງເອີຍເນາະ. ກະຄືແບບມີປີ້ງປາ ປີ້ງກົບ ໄວ້ວ່າຊັ້ນ. ໂອ້ ທຳມະຊາດບ້ານນາພີ່ນ້ອງ. ທາງໃນກະຊິປະມານນີ້ເນາະພີ່ນ້ອງ ກະຊິບໍ່ມີຫຍັງປ່ຽນແປງຫຼາຍ. ກະມັນຊິແດດແຫຼະພີ່ນ້ອງເອີຍ ກະຄືທີ່ເຮົາຕົກລົງກັບແມ່ຄຳຕາເພິ່ນເນາະ. ກະຖ້າມັນແດດແລ້ວເຮົາຊິຍ້າຍອັນ ກະຫາງຖົ່ວຍ້າຍເຂົ້າມາໄວ້ພີ້ເດີພີ່ນ້ອງ. ເກິກໆກະໆ ແລ້ວບັດນີ້ບ່າວຫຼ້ານ້ອຍກໍໄດ້ ກະຄືຊິຍ້າຍມາໄວ້ນີ້ເນາະ ຖ້າມັນແດດເນາະ. ແມ່ເພິ່ນວ່າຍັງບໍ່ສະດວກໃນການຍ້າຍເນາະ ເຮົາກະຊິຖ້າໃຫ້ມັນແດດກ່ອນ. ໂອເຄ ແລ້ວແລ້ວບໍ່ນະ? ຍັງ. ໂອ້ ມາລ້າງກ່ອນພີ່ນ້ອງເອີຍ ມັນມື່ນເພິ່ນວ່າ. ໄປພີ່ນ້ອງ ໄປເບິ່ງບ່າວພອນຕຳກັນຕໍ່. ຕັດພາບມາທີ່ນີ້ກໍຫຍິບໝາກຫຸ່ງເຂົ້າຄົກເປັນທີ່ຮຽບຮ້ອຍເນາະພີ່ນ້ອງ. ອັນນີ້ບ່າວຫຼ້ານ້ອຍຄິດວ່າໝາກສີດາອີກໄດ໋ພີ່ນ້ອງ ແຕ່ບໍ່ແມ່ນໄດ໋ນີ້ ປຽບທຽບແລ້ວກໍອັນດຽວກັນໄດ໋ພີ່ນ້ອງ. ນາວສີບໍ່? ໜ້າຈະແມ່ນອັນດຽວກັນເລີຍ. ບໍ່ໃຫ້ບ່າວຫຼ້ານ້ອຍວ່າໝາກ ຄິດວ່າອັນນັ້ນເປັນໝາກນາວ ບໍ່ແມ່ນໝາກສີດາ ແຕ່ອັນນີ້ໝາກນາວເນາະ ໝາກນາວລອຍອັນນີ້. ແຊບແລ້ວບໍ່? ແຊບແລ້ວ. ວັບເຂົ້າໄປ ປັບໝາກສິບ ເປັນໄດນີ້? ຂາດແຕ່ໝາກນາວເນາະ. ປ້າ ພີ່ນ້ອງນີ້ ມາ ເຫັນແລ້ວກະຢາກລັກຊີມກ່ອນເດ້ເນາະ. ເພິ່ນໃສ່ໝາກນາວກ່ອນ ເຮົາຈັ່ງຊີມເນາະ. ຄັນວ່າ FC ຜູ້ໃດສົນໃຈກະບອກໄດ້ເດີເນາະ ດຽວບ່າວຫຼ້າຊິພັບໃສ່ກ່ອງ ຝາກໄວ້ໃຫ້ເນາະພີ່ນ້ອງເນາະ. ຫຍອກເດີພີ່ນ້ອງເດີເນາະ ບໍ່ຢາກໃຫ້ພີ່ນ້ອງຊີຣຽສເນາະ. ມື້ນີ້ກໍມາກັບທີມງານ ກໍມີບ່າວສັນຍາ ແລ້ວກໍບ່າວພອນເນາະພີ່ນ້ອງ. ມາມື້ນີ້ພາກັນມາອັບເດດເຮືອນສອງແມ່ລູກເພິ່ນເນາະ ກໍຖືວ່າໃກ້ຊິແລ້ວແລ້ວເດ້ພີ່ນ້ອງເອີຍ. ຖືວ່າຍັງອີກບໍ່ດົນເນາະ 4-5 ມື້ນີ້ຖືວ່າເກືອບ 100% ເນາະ ອີກ 4-5 ມື້ ຖ້າເກີດວ່າຟ້າບໍ່ລົງ ຝົນບໍ່ຕົກນີ້ກໍຖືວ່າເກືອບແລ້ວເນາະພີ່ນ້ອງ. ໂອ້ ງາມແລ້ວ ບໍ່ມີລູກ. ປາດໂທ້ ກໍຖືວ່າອັນຜູ້ຮັບປະທານເພິ່ນບອກວ່າບໍ່ພໍເນາະ ບ່າວພອນຕຳແຊບ ບ່າວພອນຕຳແຊບ ກໍເລີຍໃຫ້ຕຳເສີມເນາະ. ໂອ້ໂຫ ໄດ້ທີ່ແລ້ວບໍ່? ຈິງເຂົາໃຫ້ຍຳເອົາເນາະ ບ່າວລາວ. ແມ່ນ ຄັນວ່າຢາກໃຫ້ແຊບນີ້ ຍຳແຊບເນາະ. ປາດ ສຽງຍຳກອບກລຸບກລຸບ ເປັນຈັ່ງໃດລົດຊາດ? ຊີມແມ່ນບໍ່ລະ? ກໍຢາກຊີມຢູ່ເນາະ ເບິ່ງ ຊີມກ່ອນເນາະພີ່ນ້ອງ ຊີມ ຂໍອະນຸຍາດຊີມເດີພີ່ນ້ອງ ຊີມໃນໃສ່ມືເດີ ມັນຈັ່ງແຊບ. ນີ້ພີ່ນ້ອງ ຢ່າໃສ່ປາກ ໃສ່ ເນາະ ເອີຍ ຊີມໃສ່ມື ໃສ່ປາກເອົາວ່າ. ພີ່ນ້ອງເອີຍ ບ່າວພອນນີ້ເປີດຮ້ານຂາຍຢູ່ໃສເກາະ? ຮ້ານບ່າວພອນເປີດຂາຍຢູ່ໃສເກາະ? ຮ້ານບ່າວພອນອັນເປີດນີ້ຕັ້ງຢູ່ໃສເກາະນີ້? ປາດ ແຊບອີ່ຫຼີພີ່ນ້ອງ ຈາກທີ່ເຮົາຊີມທີ່ຜ່ານມາກໍຖືວ່າ ອັນນີ້ຖືວ່າໃຫ້ຄະແນນ 10 ເຕັມເລີຍ. ເປັນຈັ່ງໃດ? ໃຫ້ຄະແນນ 10 ເຕັມເລີຍຮອບນີ້. ໂອເຄເນາະ. ສຸດຍອດ ສຸດຍອດ. ໂອ້ ພີ່ນ້ອງ ຕົກພີ່ນ້ອງ. ມາ ມາ ພີ່ນ້ອງ. ອ່ະ ກິນ ກິນ ກິນ. ມາ ບ່າວລາ. ມາເດີພີ່ນ້ອງ ກິນເຂົ້ານຳບ່າວພອນ ແລ້ວກໍບ່າວລານ້ອຍເດີເນາະ. ຂໍອະນຸຍາດກິນເຂົ້າກ່ອນພີ່ນ້ອງ ດຽວເຮົາຈັ່ງວ່າກິນເຂົ້າແລ້ວຈັ່ງມາເບິ່ງກັນໃໝ່ພີ່ນ້ອງ. ມາ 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 ວັບເຂົ້າໄປ ເປັນຈັ່ງໃດແດ່? ເອົາຖ້ວຍນະ ຖ້ວຍມາໃສ່ ເຜັດ ເຜັດບໍ່? ໂດຍ. ໂຕເອີຍ ພໍດີແຊບ ກິນສົ້ມມັນຕ້ອງເຜັດເນາະ. ແມ່ນລະ ມາເດີພີ່ນ້ອງເດີ. ມື້ນີ້ມາກິນເຂົ້າໃຫ້ພີ່ນ້ອງເບິ່ງເດີ ມື້ນີ້ເດີ. ເຮັດໃຫ້ພີ່ນ້ອງຢາກນຳກ່ອນມື້ນີ້. ບໍ່ພໍພີ່ນ້ອງ ຕຳເພີ່ມອີກພຸ້ນ. ໝາກພິນ ນ້ອງໃນໜ້າເພິ່ນຈົນເຫື່ອອອກວ່າ ຢ້ານກິນບໍ່ທັນວ່າຊັ້ນ. ມາປົ່ນກົບເລີຍເນາະ. ກິນກະຕຳບັກຫຸ່ງໃຫ້ແຊບ. ບ້ານຂ້ອຍບໍ່ເຄີຍເອົາ. ນີ້ເນາະ. ບໍ່ເຄີຍກໍລອງໃຫ້ເຄີຍເບິ່ງດູ. ລອງເບິ່ງດູ. ນີ້ພີ່ນ້ອງ ກິນກ່ອນ. ເຄີຍກໍມີ. ປາດໂທ້. ຜູ້ໃດເປັນກະເພາະນະ ຜິດໄດ້ບໍ່ຫຼ້າເນາະ. ໝາກເລັບໄມ້ເນາະ. ແມ່ນໆໆ ຄືບ່າວຫຼ້ານ້ອຍນີ້ກິນບໍ່ໄດ້ເລີຍ. ແມ່ນ. ຂາວລະແຮງ ແຮງຂາວ. ອ່ະ ໝາກພິກພີ່ນ້ອງ ນີ້. ທັງເທິງກໍວ່າພື້ນ ທັງລຸ່ມກິນຢ່າງດຽວພີ່ນ້ອງເອີຍ. ອ້າຍດອດວ່າມັກໜ້ອຍດຽວ. ນີ້ພີ່ນ້ອງ ບ້ານພີ່ນ້ອງເອີ້ນຫຍັງບໍ່ຮູ້. ການຈຳເປັນນັ້ນນະ ມັນຊິຈຳເປັນ. ບ້ານພີ່ນ້ອງເອີ້ນໝາກຫຍັງບໍ່ຮູ້ ແຕ່ວ່າບ່າວຫຼ້າເອີ້ນ ອັນ ບ່າວຫຼ້ານ້ອຍເອີ້ນໝາກລິ້ນໄມ້ເດີ. ລອງກິນກັບຕຳບັກຫຸ່ງລອງເບິ່ງ. ປາໄກ່ ມາປີ້ງກະມຸຍ. ນີ້ ມາ ຢາກຂົມຈັກໜ່ອຍເນາະ. ຢາກຂົມຈັກໜ່ອຍຫວາ. ມາເດີ ກິນເຂົ້າເດີທຸກຄົນ. ວ່າໄງເພິ່ນຢູ່ເທິງ. ເອີ ໝາກຫຸ່ງ ຄືໝາກຫຸ່ງກະດັງເນາະ. ເປີດພາບບັນຍາກາດອອກມາພີ່ນ້ອງ ບາດນີ້ ຫຼັງຈາກທີ່ຮັບປະທານເຂົ້າເມື່ອກີ້ເນາະ. ຊ່າງຊິໄປໃສ່ບ່ອນໃດຂອງອັນເຮືອນອັນນີ້? ນີ້ເດ້. ໂອ້ ຕໍ່ອັນນີ້ອອກມາພີ່ນ້ອງ ອັນນີ້ອອກມາເນາະ. ຍັງບໍ່ທັນໃສ່. ຍັງບໍ່ທັນໃສ່. ນ້ອງເບິ່ງ. ໂອ້ ເຂົ້າເພິ່ນກໍສຸກແລ້ວພີ່ນ້ອງເອີຍ ຈົນຊິລົ້ມແລ້ວພຸ້ນ. ບໍ່ແມ່ນວ່າຈົນຊິລົ້ມ ຈົນລົ້ມແລ້ວພີ່ນ້ອງເອີຍ ລົ້ມແລ້ວເນາະ. ສຸກໂພດ ເພິ່ນກ່ຽວບໍ່ໄດ້ ວ່າຝົນຕົກຢູ່ຄູ່ມື້ ຫາກະແດດ ມື້ນີ້ລົມຊ້ຳພີ່ນ້ອງເອີຍ. ນີ້ ອັນນີ້ກໍຄືພາບເຮືອນໃນມື້ນີ້ເນາະ. ດຽວເຮົາຊິມາອັບເດດກັນໃນຄລິບໜ້າເນາະພີ່ນ້ອງເນາະ. ໂອ້ຍ ບ່າວຫຼ້ານ້ອຍຜິດພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ດຽວເຮົາຊິມາອັບເດດກັນໃນຄລິບໜ້າເນາະ. ຄລິບນີ້ບ່າວຫຼ້າຊິປິດຄລິບພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ບ່າວຫຼ້ານ້ອຍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.